ທຸກຄົນ ເຮົາຊິມາພາເຮັດບອນໄຊໝາກພ້າວ. ຕອນນີ້ເຮົາກຳລັງຊິແກະອອກຈາກກາບມັນ ແກະກາບມັນອອກເບິດ. ຫຼັງຈາກແລ້ວຊິມາຖ່າຍໃຫ້ເບິ່ງອີກເທື່ອໜຶ່ງ. ແກະອອກມາແລ້ວທຸກຄົນ ດຽວເຮົາຊິອະນາໄມ ອະນາໄມແລ້ວເຮົາຊິລ້ຽງຮາກ ເຮົາຊິໃສ່ໃນກະຖາງລ້ຽງຮາກໄວ້ກ່ອນ ເພື່ອເຮັດໃຫ້ມັນແຕກຮາກອອກມາ ເພື່ອເຮົາຊິໂຊຮາກມັນ. ເຮົາອະນາໄມແລ້ວລະທຸກຄົນ ເຮົາກໍຊິມາກຽມດິນ. ນີ້ເຮົາເອົາຂຸຍໝາກພ້າວນີ້ໃສ່ກ່ອນ ແລ້ວເຮົາກໍເອົາດິນປະສົມນີ້ໃສ່ຕາມຫຼັງ ແລ້ວກໍຊິເອົາໝາກພ້າວນີ້ຢອງຂຶ້ນປະມານນີ້ ໃສ່ໃຫ້ມັນໂຊ ລ້ຽງຮາກມັນກ່ອນ ແລ້ວຈຶ່ງຍົກຂຶ້ນມາອີກ ເພື່ອໃຫ້ຮາກມັນໂຊ. ຈາກໃສ່ດິນແລ້ວ ເຮົາກໍເອົາຖົງຢາງຄຸມໄວ້ເນາະ ເອົາດິນປົກເລີຍ ເອົາດິນປົກຈົນເຖິງສຸດເລີຍ ກະລາມັນພຸ້ນ ເພື່ອເຮົາຊິລ້ຽງຮາກຕໍ່ໄປ. ຊ່ວງນີ້ເຮົາຊິອົບຖົງຢາງໄວ້ ເພື່ອໃຫ້ຮາກມັນປົກ.